ມາເລາະປານຳກັນເດີພີ່ນ້ອງ ເພື່ອພໍ້ເຫັດຈັກໝູ່ຈັກໃດ. ໂອ້ຍ ຂອງເຄືອ ພໍ້ໃຫ້ຜູ້ຂ້າໄດ້ແມ່ເນາະ ພໍໄດ້ຕື່ນເຕັ້ນ. ເຫັດຢູ່ໃສເຫັດ? ຊິໄປຫາລົງໄປປ່າໜໍ່ໄມ້ພຸ້ນພີ່ນ້ອງ ເພາະວ່າຊິໄປຍ່າງເລາະໄປຈົນຮອດກໍໜໍ່ໄມ້ໂຈດ. ຢາກກິນແກງໜໍ່ໄມ້ສົດຮ້ອນໆ ຜູ້ດຽວກໍແຊບຄືເກົ່າ. ເຮົາຢູ່ຄົນດຽວ ເຮົາຕ້ອງຫັດທຳອະໄລໃຫ້ເປັນໃຫ້ໝົດ ກິນຂອງທີ່ເຮົາຫາໄດ້ບ້າງ ປະຢັດ. ມາກອກເຫຼືອມກອງປ້ານດິນອີກແລ້ວ. ເລາະຈົນຮອດປ່າໜໍ່ໄມ້ແລ້ວ ບໍ່ເຫັນເຫັດຈັກດອກ. ຕັ້ງບໍ່ອອກທາງບ້ານ. ປົກກະຕິບ້ານຂ້ອຍ ຄັນເຫັດອອກນີ້ ອອກແທ້ອອກກວ່າເດ້ພີ່ນ້ອງ. ເລາະຈົນເມື່ອຍແລ້ວ ບໍ່ເຫັນເຫັດຈັກ ຈົນມາຮອດປ່າໜໍ່ໄມ້ແລ້ວຈ້າ ຄົນລະຝັ່ງ ຮອດແຄມຂອງ. ເອົາມາຫຼາຍດອກ ໜໍ່ໄມ້ມີຢູ່ບໍ່ເດ້. ເອົາສ່ຳແກງກິນຜູ້ດຽວນີ້ ຢາກກິນແກງໜໍ່ໂຈດ. ຈອນເບິດ ເຊົາອອກໂລດ ຈັກໜໍ່ໄມ້ກໍໄດ້. ເຫັດນະຄືບໍ່ມີ ຊຳອອກແຕ່ທາງບ້ານອື່ນ. ປົກກະຕິບ້ານຂ້ອຍແຮ່ງບ້ານປ່າເຫັດແລ້ວ. ຫາຫັກໜໍ່ໄມ້ກັນເດີພີ່ນ້ອງ. ກະຊ່າງດອກ ເຮົາຕັ້ງໃຈມາຫາໜໍ່ໄມ້ ເຮົາບໍ່ໄດ້ຕັ້ງໃຈມາຫາເຫັດ. ປ່າກະຮົກໆ ໜໍ່ໄມ້ກະຂຶ້ນຫ່ຽວເບິດແລ້ວ ຊິໄດ້ຫຍັງເດ. ເລາະຫາເຫັດຮອບທີບກະບໍ່ເຫັນເຫັດ ໜໍ່ໄມ້ຮອດບໍ່ມີພີ່ນ້ອງເອີຍ ມັນຂຶ້ນຫ່ຽວເບິດເລີຍ. ມາຢາກແກງໜໍ່ໄມ້ ຢ່າງມາຢາກແກງໜໍ່ໄມ້ຕອນຍາມໜໍ່ໄມ້ຂຶ້ນຫ່ຽວ. ມາເລາະປ່າຜູ້ດຽວແບບຊິວໆ. ປ່າ ເຫງົ້າເຄືອເຂົ້າກົກ ສະປະກະດອກກະເດຍແທ້ ຕາສະຫົວໃຫຍ່ແທ້. ຫາຫັກໜໍ່ໄມ້ຂຶ້ນຫ່ຽວ ຈັກຊິໄດ້ພໍແກງລະ. ຄັນບໍ່ພໍແກງກະຊິໄດ້ໄປ ຊິໄດ້ຫັກໜໍ່ໄມ້ຂ້າງເຮືອນຢູ່ດອກ. ຂຶ້ນຫ່ຽວແລ້ວພີ່ນ້ອງເອີຍ. ວ້າຍ ພາເຕັງມາເມື່ອຍຊື່ໆ ພີ່ນ້ອງເອີຍ. ເຫັດຫອນນີ້ຊະບໍ່ມີດອກ ບ້ານຂ້ອຍເຫັດບໍ່ອອກ ໄປອອກບ້ານໄຫນ ອຳມາລາຜູ້ເບິດ. ແຕ່ກະຢາກມາເລາະໃຫ້ເຫື່ອອອກ. ເຫັດກະບໍ່ມີ ໜໍ່ໄມ້ກະຂຶ້ນຫ່ຽວເບິດແລ້ວ. ເປັນບ້າ ມາຫາເລາະເນາະ ເລາະຮອບທີບ ຈົນຮອດຂອງເລີຍ ຍັງບໍ່ເຫັນເຫັດຢູ່. ເຫັດຕັ້ງບໍ່ອອກພີ່ນ້ອງເອີຍ. ຄັນວ່າໜໍ່ໄມ້ມັນກະຮອດຍາມມັນຂຶ້ນຫ່ຽວເບິດແລ້ວ. ພາພີ່ນ້ອງເລາະຫຼິ້ນແລ້ວ ສຸດທ້າຍກະຊິໄດ້ໄປເອົາໜໍ່ໄມ້ຂ້າງເຮືອນນັ້ນແຫຼະແກງ. ກິນອົ່ວກົບເດ້ເນາະ. ຊວນບ່າວປີຊາດໄປເບັດກົບ. ຍາມນີ້ຍາມໜໍ່ໄມ້ຂຶ້ນຫ່ຽວພີ່ນ້ອງເອີຍ ຕ້ອງໃຊ້ວິທີຂີ່ເຮືອເກາະເອົາ. ເລາະປ່ານຳກັນເດີຈ້າ ເລາະປ່າຜູ້ດຽວ ເພື່ອພໍ້ເຫັດ. ນ້ຳແກງກະບົກແລ້ວ. ໜໍ່ໄມ້ກະເລີ່ມອຶດແລ້ວແຫຼະພີ່ນ້ອງ ເພາະວ່າມັນຂຶ້ນຫ່ຽວເບິດແລ້ວ. ມາເລາະຫ້ວຍດູນ້ຳແກງກັນ ນ້ຳແກງຕອນແລກຂຶ້ນບຸບໆ ບົກລົງອີກແລ້ວ. ຍາມນີ້ມັນຍາມໜໍ່ໄມ້ຂຶ້ນຫ່ຽວ ກັບໜຶ່ງມັນກະດ້ວງເຈາະ ແຕ່ນາງກະຢາກມາເລາະເບິ່ງເຫັດປວກ ກະເລີຍເລາະມາເລື້ອຍໆ ຈົນຮອດກໍໜໍ່ໄມ້ພີ່ນ້ອງ. ວ່າຢາກແກງໜໍ່ໄມ້ກະພໍຢາກ ສົດຮ້ອນໆ ແຕ່ໄມ່ມີໜໍ່ໄມ້ເລີຍ ເຮົາຕ້ອງກັບໄປເອົາໜໍ່ໄມ້ຂ້າງບ້ານເຮົາແກງ ໜໍ່ໄມ້ທີ່ເຮົາປູກໄວ້ ມັນຂຶ້ນຫ່ຽວເບິດແລ້ວ. ພຸ້ນ ເທິງພຸ້ນ ໃຜເຄີຍກິນພີ່ນ້ອງ? ນີ້ ເຂົາເອີ້ນໝາກອີ່ຫຍັງວະ? ແຕ່ຍັງນ້ອຍມາລ້ຽງງົວນະ ບໍ່ໄດ້ຍັງເລີຍນະ ຈັກລືມຊື່ແລ້ວ ເຂົາເອີ້ນໝາກຫຍັງບໍ່ຮູ້. ກິນນະຄະ ໃຫ້ມັນສຸກຈັ່ງກິນໄດ້. ບໍ່ມີຮອດເຫັດພີ່ນ້ອງເອີຍ ເມື່ອຍ ມາເລາະຫຼິ້ນຊື່ໆ. ປ້າ ຈັກວ່າມີຜັກແວ່ນບໍ່ຈັກ. ຜັກແວ່ນຍັງມີຢູ່. ເນົ່າ ນ້ຳຖ້ວມ. ຍອດຢູ່ເດີ. ເກັບຜັກແວ່ນໄປກິນກ່ອນເດີພີ່ນ້ອງ. ຫາໜໍ່ໄມ້ບໍ່ໄດ້ກໍຊິໄປຫາເກັບໜໍ່ໄມ້ຢູ່ແຖວບ້ານ. ຫາເກັບຜັກແວ່ນນີ້ແຫຼະໄປກິນ. ຫາໜໍ່ໄມ້ບໍ່ໄດ້ກໍເກັບຜັກແວ່ນເດ້ພີ່ນ້ອງ. ດຽວຊິໄປເອົາໜໍ່ໄມ້ຂ້າງເຮືອນແກງ. ຢາກກິນແກງໜໍ່ໄມ້. ຜັກແວ່ນຫອມໆ. ນີ້ຕ້ອງໄປລ້າງຄັກໆ. ເລາະຮອບທີບ ໄດ້ຜັກແວ່ນກຳໜຶ່ງໄປກິນຜູ້ດຽວ. ຈະຈັ່ງເຮົາໄປລ້າງໃຫ້ມັນສະອາດພີ່ນ້ອງ. ອັນນີ້ເຮົາບໍ່ໄດ້ທັນໄດ້ລ້າງ. ມັນບໍ່ມີເຫັດ ບໍ່ມີໜໍ່ໄມ້. ໜໍ່ໄມ້ກໍຂຶ້ນຫ່ຽວແລ້ວພີ່ນ້ອງເອີຍ. ຊິເລາະຫາເຫັດກັບເດ້ນີ້. ເລາະມາຈອດຂອງເລີຍ. ອັນນີ້ຊິເປັນປ່າລ້ຽງງົວລ້ຽງຄວາຍເກົ່າ. ນາງນະເຕີບໂຕມາກັບປ່ານີ້ແຫຼະພີ່ນ້ອງ ຕັ້ງແຕ່ນາງນ້ອຍ. ຊິເວົ້າພື້ນສູ່ຟັງ ບໍ່ເຄີຍເວົ້າເດ້ພີ່ນ້ອງ. ຊິເວົ້າພື້ນສູ່ຟັງ ຍ່າງເລາະເມືອພີ່ນ້ອງ ມັນບໍ່ພໍເຮັດກໍໄດ້. ແຕ່ຍັງນ້ອຍນີ້ ຮູ້ຄວາມມາກໍເຮັດນາໂລດໄດ໋ ເພາະສະໄໝກ່ອນມັນຊິລຳບາກແດ່ຫັ້ນນະ. ຕັ້ງແຕ່ຄາວແມ່ຍັງຢູ່ເນາະ ຍັງນ້ອຍໆ ນາງນະ ເວົ້າຕັດຊື່ ຕັ້ງແຕ່ນ້ອຍຈົນໃຫຍ່ ນາງບໍ່ເຄີຍຂໍເງິນພໍ່ເງິນແມ່ເດ້. ແຕ່ຍັງນ້ອຍກະຫາເງິນເອງ ໄປຫາດຳນາຮັບຈ້າງ ກ່ຽວເຂົ້າຮັບຈ້າງ ແຕ່ກໍບໍ່ມີໂອກາດໄດ້ໄປດອກພີ່ນ້ອງ. ບາງທີຢາກໄປແລ້ວຈົນໄຫ້ ເພາະວ່າໜຶ່ງ ລຳບາກ ລຳບາກນຳງົວນຳຄວາຍ. ສະໄໝກ່ອນເພິ່ນຊິລ້ຽງງົວລ້ຽງຄວາຍເນາະ ລ້ຽງຕາມປ່າຕາມຫຍັງຊີ້ນະ. ບໍ່ວ່າຊິເປັນລະດູແລ້ງກໍຕ້ອງໄດ້ລ້ຽງ ລະດູຝົນກໍຕ້ອງໄດ້ລ້ຽງ. ນີ້ແຫຼະຊິເປັນປ່າລ້ຽງງົວນາງ ລ້ຽງຄວາຍນາງ. ຄິດເອົານະ ຮູ້ຄວາມມານະ ລ້ຽງງົວລ້ຽງຄວາຍນະ ຕື່ນເຊົ້າມານີ້ 8 ໂມງເລີຍຕ້ອງອອກແຕ່ເຮືອນ ພຸ້ນແຫຼະ 4 ໂມງແລງພຸ້ນແຫຼະເຂົ້າເຮືອນກໍໄດ້. ເມື່ອຍລຳບາກ ຢາກໄປດຳນາຮັບຈ້າງກໍບໍ່ໄດ້ໄປ ຢາກໄປຫາເງິນຫັ້ນນະ. ແຕ່ໄປໂຮງຮຽນມັດທະຍົມນະ ນາງຮຽນຮອດແຕ່ ມ.2 ເດີ ມ.2 ຫຼື ມ.3 ແມ່ນາງເສຍນາງກໍອອກ. ຕອນນັ້ນນາງນະກໍອາຍຸ 10 ປີນີ້ແຫຼະ. ເຕົ້າຮູ້ຄວາມມາກໍລ້ຽງງົວລ້ຽງຄວາຍ. ເຈົ້າພື້ນເອງ ຄວາມລຳບາກລ້ຽງງົວລ້ຽງຄວາຍພີ່ນ້ອງ. ຄອບຄົວນາງນະ ມີພີ່ນ້ອງຫົກຄົນ ຜູ້ຍິງຜູ້ໜຶ່ງ. ແມ່ນີ້ຊິແພງເອື້ອຍຜູ້ຍິງ ກໍມີຜູ້ຍິງຜູ້ດຽວ ລາວຢາກໄດ້ລູກຜູ້ຍິງຫັ້ນນະ. ສ່ວນນາງນີ້ບໍ່ສົນຈ້ະ ປີໜຶ່ງກໍໄດ້ເສື້ອເບິດໂຕດຽວ. ເພິ່ນຕາຍໄປແລ້ວ ແຕ່ຍັງເວົ້າຫາເພິ່ນຢູ່. ພອນລາເປັນຄົນທີ່ໄດ້ມູນພໍ່ມູນແມ່ໄດ້ແຕ່ທີ່ນາ ແຕ່ກໍຍັງດີເພິ່ນມີທີ່ດອກດິນໄວ້ໃຫ້ເຮົາຫຼາຍ ກໍຖືວ່າໂອເຄ ກໍຖືວ່າໂອເຄເນາະ. ນາງລ້ຽງງົວນະແຕ່ນ້ອຍຈົນໃຫຍ່ ຕັ້ງແຕ່ງົວສອງໂຕພີ່ນ້ອງເອີຍ ກັບຄວາຍ ຈົນເຕັມຄອກ ຈົນແບບວ່າລ້ຽງແຕ່ຮູ້ຄວາມລຳບາກເດີ ລ້ຽງງົວລ້ຽງຄວາຍແຕ່ກ່ອນນະ. ຕື່ນເຊົ້າມາອອກປ່າ ຄ່ຳມາຈັ່ງເຂົ້າເຮືອນ ຫໍ່ເຂົ້າໄປກິນນຳ ແຕ່ນາງບໍ່ໄດ້ຫຍັງເດ້. ລ້ຽງງົວຕັ້ງແຕ່ງົວສອງໂຕ ຈົນງົວເປັນສິບເປັນຊາວ ແຕ່ນາງບໍ່ໄດ້ຫຍັງ ເພາະວ່ານາງເປັນຄົນບໍ່ລ່ຳໄລ ແບບວ່າ ຜູ້ໄດ້ພັດຜູ້ບໍ່ລ້ຽງ ຜູ້ໃດແບບນີ້ ຜູ້ລະສອງໂຕ ຜູ້ສາມໂຕ ປັນມູນ. ນາງບໍ່ໄດ້ຫຍັງ ແຕ່ນາງກໍບໍ່ຮຽກຮ້ອງ ນາງກໍໄດ້ແຕ່ທີ່ດິນແຫຼະ ແຕ່ຖືວ່າກໍພູມໃຈ ເພາະເພິ່ນຖິ້ມມູນມັງມໍລະດົກໄວ້ໃຫ້ຫຼາຍຢູ່ ມີທີ່ດິນ. ພໍ່ນາງ ແມ່ນາງຊິເສຍ ແຕ່ນາງອາຍຸປະມານເທົ່າໃດ ປະມານ 10 11 ນີ້ແຫຼະ ຮຽນມັດທະຍົມ ຮຽນ ມ.1 ມ.2. ຕອນຊິໄປເຂົ້າໂຮງຮຽນມັດທະຍົມນະພີ່ນ້ອງ ແຕ່ກ່ອນນາງເປັນຄົນຢາກຮຽນເດ້ ນາງເປັນຄົນແບບຢາກຮຽນແຮງ ແມ່ບໍ່ຍອມໃຫ້ໄປຮຽນ ແມ່ບໍ່ໃຫ້ໄປ ບໍ່ມີຄົນເຮັດວຽກ ນາງງອກແມ່ ນາງໄຫ້ ໄຫ້ສາມມື້ ເຂົ້ານາງກໍບໍ່ກິນ ນາງບໍ່ອອກແຕ່ຫ້ອງນອນ ຈົນລາວຍອມໃຫ້ໄປຮຽນ. ຮອດມື້ເປີດເທີມລາວວ່າ ມຶງຊິໄປບໍ່ໂຮງຮຽນ ວ່າຊັ້ນ ຕອນເຊົ້າ. ໝູ່ນະໄປເບິດແລ້ວໄດ໋ ໂຮງຮຽນເພິ່ນຢູ່ໄກເນາະ ປັ່ນຈັກກະຍານໄປ. ໝູ່ນະໄປເບິດ ເຫຼືອແຕ່ນາງ. ຈົນ 8 ໂມງເຊົ້າແລ້ວ ມັນສວຍແລ້ວເນາະ ມື້ເປີດເທີມໃໝ່. ຫວາຍ ເພິ່ນໄປປຸກ ເພິ່ນວ່າ ມຶງຊິໄປບໍ່ໂຮງຮຽນນະ? ນາງກະລຸກຜູດຜີດ ແຕ່ໃສ່ກະໃສ່ເສື້ອຜ້າເກົ່າຫັ້ນແຫຼະ ຂີ່ຈັກກະຍານຫ້າງໄປ ຂີ່ລົດຖີບຫ້າງໄປນຳຫຼັງໝູ່ ພີ່ນ້ອງເອີຍ. ກະເລີຍໄດ້ເຂົ້າ ເຂົ້າໄດ້ປີໜຶ່ງພັດນະ ລາວກະໂຊແຮງ ໂຊແຮງ ມັນພັດຍາກຫຼາຍຢ່າງເດ້ ກະເລີຍໄດ້ອອກ. ອອກແບບວ່າ ງົວຄວາຍເຮົາກະຫຼາຍ ບໍ່ມີຜູ້ເບິ່ງ. ຄັນວ່າອ້າຍກັບເອື້ອຍເພິ່ນຢູ່ກຸງເທບ ນາງກັບບ່າວປີຊານະ ເຮັດນາສອງອ້າຍນ້ອງ ຄວາມລຳບາກ ພີ່ນ້ອງເອີຍ. ດຳນາສອງອ້າຍນ້ອງ ນາພັດນາທົ່ງໂຕນັ້ນແຫຼະ ໂຕໄກໆເນາະ. ມື້ແມ່ເສຍນັ້ນ ດຳນາສອງອ້າຍນ້ອງ ສົ່ງເຂົາອອກໄປເອີ້ນ ວ່າອີ່ແມ່ໄປແລ້ວ ພາກັນຖິ້ມໝາດກ້າແລ່ນ ຢູ່ທົ່ງນາ. ຍັງນ້ອຍໆເດ້ ບໍ່ແມ່ນໃຫຍ່ເດ້ນັ້ນນະ ຫາກະ 10 ປີ ພັດ 10 ປີບ້ານເຮົາແມ່ນຊິໃຫຍ່ເນາະ. ກ່ອນນາງມາເປັນຄົນແອ່ງແດ່ ຫາກະມາໃຫຍ່. ເວົ້າພື້ນເກົ່າພື້ນຫຼັງ. ປ້າ ຄັນເປັນສະໄໝກ່ອນນີ້ ເປັນສະໄໝກ່ອນນີ້ ບໍ່ຮົກແນວນີ້ເດີ ເພາະເປັນປ່າລ້ຽງງົວລ້ຽງຄວາຍ. ຊຸມື້ນີ້ເຂົາອ້ອມຮົ້ວໃຜຮົ້ວມັນເລີຍ ຊຸມື້ເຂົາອ້ອມຮົ້ວໃຜຮົ້ວມັນເລີຍ. ໂອ້ຍ ເວົ້າໄປກະຍາວພີ່ນ້ອງ ເລົ່າພື້ນເກົ່າໃຫ້ຟັງ. ຫາເຫັດກະບໍ່ພໍ້ເຫັດ ຊິໄດ້ຝາກບັນຍາກາດໄວ້ສ່ຳນີ້ພີ່ນ້ອງ. ຂອບຄຸນທຸກຄົນທີ່ຍັງຕິດຕາມ. ໄດ້ໜໍ່ໄມ້ສອງສາມຍອດ ກັບຜັກແວ່ນ. ໂອ້ ເຢັນ ຂີ້ຫີນງາມໆ. ຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງຈ້າ ບໍ່ມີຫຍັງຫຼາຍ. ເຂົ້າມາທັກທາຍເລາະເບິ່ງເຫັດປວກ ບໍ່ມີເຫັດປວກ. ສະຫວັດດີເດີ. ອອກແຕ່ທາງບ້ານອື່ນ ບ້ານເຮົາບໍ່ໄດ້ອອກ. ປົກກະຕິບ້ານນາງເປັນບ້ານທີ່ເຫັດປວກອອກຫຼາຍທີ່ສຸດ ບ້ານທີ່ເຫັດປວກອອກ ຄັນບໍ່ໄດ້ອອກ ອອກຫຼາຍ. ແຕ່ສະອອນ ແຕ່ສາຍໃຕ້ເຂົາເຈົ້າໄດ້ແຖວບ້ານອຳມາລາ ບ້ານເບົາເອື້ອ ບ້ານອໍລະໄຊແຮ່ງອອກຫຼາຍ. ສະບາຍດີເດ້ນ້ອງ ປວດແຂນແລ້ວແຫຼະ. ສະບາຍດີຈ້າ. ເຈັບເດ້ ຫານດາດຂາພີ່ນ້ອງເອີຍ. ຫານບັດຫານຂຽວ ຂ້ອຍຊິບໍ່ແພ້ບໍ່ເນາະ. ແມງງອດຕອດນີ້ເຂົ້າໂຮງບານພຸ້ນເດ້ຂ້ອຍນະ ຂ້ອຍແພ້ແມງງອດ. ໂຕນີ້ເປັນບົງຫານຂຽວດາດນີ້ ຫານນີ້ພີ່ນ້ອງນີ້ ຄວາມວ່າເຈັບ. ຕອນຍັງນ້ອຍນີ້ໄຫ້ພຸ້ນແຫຼະ. ປາດ ດາດຂາຂ້ອຍ ເຈັບ ເຈັບ ເຈັບ. ພາເມືອກິນຢາແກ້ແພ້ກ່ອນເດີ. ວ້າຍ ຫານດາດ ເຈັບເດ້. ໂອ້ ເຈັບເດ້ພໍ່ແມ່. ຫາເຮັດບໍ່ໄດ້ ຍັງມາຖືກຫານດາດອີກ. ຊື້ຢາແກ້ແພ້ກິນກ່ອນ ເພາະວ່າແມງງອດຕອດນີ້ ຈົນໄດ້ເຂົ້າໂຮງບານ ບໍ່ໄດ້ແພ້ ແຕ່ບໍ່ຮູ້ວ່າຫານຊິແພ້ບໍ່.